ພິທີຈັດຂຶ້ນໃນລະຫວ່າງວັນທີ 7 ຫາ 8 ພະຈິກນີ້ ທີ່ກະຊວງກະສິກຳ ແລະ ສິ່ງແວດລ້ອມ, ໂດຍໃຫ້ກຽດເຂົ້າຮ່ວມພິທີເປີດງານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ມີທ່ານ ບັກໂຄເດຍ ເບີຄານອບ ຜູ້ປະສານງານອົງການສະຫະປະຊາຊາດປະຈຳລາວ, ທ່ານນາງ ຄະຍອງ ມີຄິມ ຜູ້ຕາງໜ້າອົງການອາຫານ ແລະ ການກະເສດ FAO, ມີບັນດາການນຳພັກລັດ, ບັນດາທູຕານຸທູດ ແລະ ຄູ່ຮ່ວມພັດທະນາ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ກ່າວວ່າ ການສະເຫຼີມສະຫຼອງວັນດັ່ງກ່າວແມ່ນມີຄວາມໝາຍສຳຄັນຫຼາຍ, ບໍ່ສະເພາະແຕ່ແນໃສ່ປູກຈິດສຳນຶກ ແລະ ສ້າງຄວາມຮັບຮູ້ໃຫ້ປະຊາຊົນໃນທົ່ວໂລກໄດ້ເຂົ້າໃຈເຖິງຄວາມທຸກຍາກ ແລະ ໄພອຶດຫິວ, ເຊິ່ງບໍ່ແມ່ນຜູ້ໃດຜູ້ໜຶ່ງເປັນຜູ້ກຳນົດໃຫ້ເກີດ, ແຕ່ມັນແມ່ນປາກົດການທາງສັງຄົມທີ່ສາມາດລຶບລ້າງໃຫ້ໝົດໄປໄດ້. ແລະ ພວກເຮົາຕ້ອງສ້າງຈິດສຳນຶກ ແລະ ປຸກລະດົມປະຊາຊາດ, ໂດຍສະເພາະຜູ້ທຸກຍາກອຶດຫິວ, ໃຫ້ສາມາດເຂົ້າເຖິງແຫຼ່ງອາຫານ, ມີຄວາມກ້າຫານ ແລະ ສາມາດບືນຕົວອອກຈາກຄວາມທຸກຍາກ ແລະ ໄພອຶດຫິວໄດ້. ພ້ອມນີ້ຖືໂອກາດດັ່ງກ່າວເປັນການສ້າງຄວາມຮັບຮູ້ ແລະ ຮຽກຮ້ອງໃຫ້ທຸກພາກສ່ວນມີສ່ວນຮ່ວມໃນການຜະລິດສະບຽງອາຫານໃຫ້ມີຄຸນນະພາບພຽງພໍ, ໂດຍຖືວ່າອາຫານເປັນປັດໄຈສຳຄັນໃນການດຳລົງຊີວິດ. ການສະເຫຼີມສະຫຼອງວັນອາຫານໂລກຄັ້ງທີ 45, ວັນສາກົນ ແລະ ສັບປະດາແຫ່ງຊາດເພື່ອລຶບລ້າງຄວາມທຸກຍາກ ຄົບຮອບ 33 ປີ ໃນປີນີ້ໄດ້ຈັດຂຶ້ນທ່າມກາງບັນດາສິ່ງທ້າທາຍຫຼາຍຢ່າງໃນທົ່ວໂລກ, ເຊິ່ງໄດ້ມີຜົນສຳເລັດເບື້ອງຕົ້ນໃນການຈັດຕັ້ງປະຕິບັດເປົ້າໝາຍການພັດທະນາແບບຍືນຍົງ. ຄຽງຄູ່ກັນນັ້ນ, ຫຼາຍປະເທດກໍໄດ້ຮັບຜົນກະທົບຈາກບັນຫາເສດຖະກິດ, ການຂັດແຍ່ງ ແລະ ໄພພິບັດທາງທຳມະຊາດ. ສຳລັບສາທາລະນະລັດປະຊາທິປະໄຕປະຊາຊົນລາວເຮົາກໍຕົກຢູ່ໃນສະພາບເງື່ອນໄຂດຽວກັນ, ແຕ່ເຖິງຢ່າງໃດກໍຕາມ, ໄລຍະຜ່ານມາ, ຂະແໜງກະສິກຳ ແລະ ສິ່ງແວດລ້ອມ ໂດຍຮ່ວມກັບບັນດາຂະແໜງການທີ່ກ່ຽວຂ້ອງທັງສູນກາງ ແລະ ທ້ອງຖິ່ນ, ຄູ່ຮ່ວມພັດທະນາ, ຜູ້ປະກອບການໄດ້ສຸມໃສ່ຈັດຕັ້ງປະຕິບັດວຽກງານການຜະລິດສະບຽງອາຫານ ແລະ ພັດທະນາຊົນນະບົດ, ເຊິ່ງສາມາດຍາດໄດ້ຜົນງານທີ່ພົ້ນເດັ່ນຫຼາຍດ້ານ ແລະ ສາມາດຄ້ຳປະກັນສະບຽງອາຫານໄດ້ໂດຍພື້ນຖານ. ໃນນັ້ນ, ການຜະລິດເຂົ້າບັນລຸໄດ້ຕາມແຜນການ 3.9 ລ້ານໂຕນ, ການຜະລິດຊີ້ນ, ໄຂ່, ປາ ສາມາດຮັບປະກັນການສະໜອງໃຫ້ແກ່ການບໍລິໂພກພາຍໃນໄດ້ຢ່າງພຽງພໍ ແລະ ການສົ່ງອອກສິນຄ້າກະສິກຳປ່າໄມ້ ສາມາດບັນລຸໄດ້ 1,540 ລ້ານກວ່າໂດລາ, ເກີນແຜນການທີ່ສະພາຮັບຮອງ ແຜນ 1,500 ລ້ານໂດລາ. ນອກນີ້, ພວກເຮົາຈະໄດ້ສືບຕໍ່ພັດທະນາວຽກງານກະສິກຳ ແລະ ສິ່ງແວດລ້ອມ, ແນໃສ່ລຶບລ້າງຄວາມທຸກຍາກໄປຕາມທິດຫັນເປັນທັນສະໄໝ, ເປັນມິດກັບສິ່ງແວດລ້ອມ, ສີຂຽວ ແລະ ຍືນຍົງ, ດ້ວຍການຊຸກຍູ້ສົ່ງເສີມການຜະລິດກະສິກຳແບບປະສົມປະສານ, ປັບປຸງ ແລະ ຂະຫຍາຍລະບົບໂຄງລ່າງພື້ນຖານການຜະລິດກະສິກຳ ເພື່ອຍົກສູງປະສິດທິພາບ, ປະສິດທິຜົນຂອງການຜະລິດກະສິກຳ, ຄຸ້ມຄອງ, ປົກປັກຮັກສາ ແລະ ພັດທະນາຊັບພະຍາກອນປ່າໄມ້ ເພື່ອຫຼຸດຜ່ອນຄວາມສ່ຽງ ແລະ ຄວາມບອບບາງຕໍ່ສະພາບການປ່ຽນແປງຂອງດິນຟ້າອາກາດໃນສະພາບປັດຈຸບັນ, ຮັບປະກັນການສະໜອງນ້ຳແກ່ການຜະລິດກະສິກຳ ເພື່ອຄ້ຳປະກັນຄວາມໝັ້ນຄົງດ້ານສະບຽງອາຫານຂອງຊາດ, ຕອບສະໜອງໂພຊະນາການທີ່ດີໃຫ້ແກ່ປະຊາຊົນ, ຊຸກຍູ້ສົ່ງເສີມທຸກພາກສ່ວນເຂົ້າຮ່ວມການຜະລິດກະສິກຳຕາມມາດຕະຖານກະສິກຳສະອາດ ແລະ ກະສິກຳທີ່ດີ ທີ່ເປັນທ່າແຮງເພື່ອສະໜອງສະບຽງອາຫານທີ່ປອດໄພ ແລະ ເປັນສິນຄ້າທີ່ໄດ້ມາດຕະຖານເພື່ອສົ່ງອອກ. ຢາກແກ້ໄຂຄວາມທຸກຍາກ ແລະ ຄວາມອຶດຫິວ ກໍຄືການຈັດຕັ້ງປະຕິບັດບັນດາຄາດໝາຍສູ້ຊົນດັ່ງກ່າວ. ດັ່ງນັ້ນ, ມັນຮຽກຮ້ອງໃຫ້ພວກເຮົາຖືເອົາວຽກດັ່ງກ່າວເປັນວຽກບຸລິມະສິດສຳຄັນຂອງພັກລັດ, ອົງການຈັດຕັ້ງສາກົນ, ອົງການຈັດຕັ້ງທາງສັງຄົມ, ຜູ້ປະກອບການ ແລະ ຊາວກະສິກອນ ທີ່ຈະຕ້ອງພ້ອມກັນປະກອບສ່ວນຕາມພາລະບົດບາດໜ້າທີ່ຂອງຕົນ. ຖືເອົາໂອກາດນີ້ສົ່ງແຮງໃຈ ແລະ ການສະໜັບສະໜູນໄປເຖິງຜູ້ທຸກຍາກ ແລະ ອຶດຫິວ, ຄົ້ນຄວ້າຊອກຫາວິທີການ ແລະ ມາດຕະການເພື່ອສູ້ຊົນຈັດຕັ້ງປະຕິບັດຄຳຂວັນວັນອາຫານໂລກປີນີ້ໃຫ້ປາກົດຜົນເປັນຈິງ. ໃນໂອກາດດັ່ງກ່າວ, ທ່ານ ສອນໄຊ ສີພັນດອນ ໄດ້ໃຫ້ກຽດຕັດແຖບຜ້າ ແລະ ລັ່ນຄ້ອງເກົ້າບາດ ເພື່ອເປັນສິລິມົງຄຸນໃນການເປີດງານວັນອາຫານໂລກ, ວັນສາກົນ ແລະ ສັບປະດາແຫ່ງຊາດ ເພື່ອລົບລ້າງຄວາມທຸກຍາກປີ 2025 ຢ່າງເປັນທາງການ. ໃນວັນທີ 7 ພະຈິກ 2025 ຢູ່ທີ່ເດີ່ນຫ້ອງວ່າການນະຄອນຫຼວງວຽງຈັນ, ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ແລະ ທ່ານ ພົນໂທ ຄຳລຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ໄດ້ຕິດຕາມ ແລະ ຊົມການສະແດງການຝຶກຊ້ອມເດີນສວນສະໜາມຂອງກ້ອນກຳລັງສວນສະໜາມນະຄອນຫຼວງວຽງຈັນ ເພື່ອຮັບໃຊ້ໃຫ້ແກ່ງານສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບ ຄົບຮອບ 50 ປີ, ວັນທີ 2 ທັນວາ 1975 ຫາວັນທີ 2 ທັນວາ 2025 ທີ່ຈະມາເຖິງໃນມໍ່ໆນີ້ ໃຫ້ເຕັມໄປດ້ວຍຄວາມໝາຍຄວາມສຳຄັນ, ມີບັນຍາກາດຟົດຟື້ນ ແລະ ສະແດງໃຫ້ເຫັນເຖິງການເຕີບໃຫຍ່ຂະຫຍາຍຕົວຂອງປະເທດຊາດ. ທ່ານນາງ ຫຼຽນຄຳ ວິລະພັນ ຄະນະຮັບຜິດຊອບກ້ອນກຳລັງສວນສະໜາມນະຄອນຫຼວງວຽງຈັນ ໄດ້ໃຫ້ສຳພາດວ່າ ກ້ອນກຳລັງນະຄອນຫຼວງວຽງຈັນມີຊື່ວ່າ ກ້ອນກຳລັງປະຊາຊົນລາວບັນດາເຜົ່າ, ເຊິ່ງເປັນຕົວແທນໃຫ້ກັບປະຊາຊົນລາວໃນທົ່ວປະເທດ ແລະ ເປັນຕົວແທນໃຫ້ກັບ 50 ຊົນເຜົ່າ ໃນການເຂົ້າຮ່ວມຮັບໃຊ້ໃນງານສະເຫຼີມສະຫຼອງວັນຊາດທີ 2 ທັນວາ. ກໍຖືວ່າກ້ອນກຳລັງຂອງພວກເຮົານີ້ແມ່ນກ້ອນກຳລັງ ຊື່ວ່າກ້ອນກຳລັງປະຊາຊົນລາວບັນດາເຜົ່າເນາະ, ເຊິ່ງວ່າກ້ອນຂອງນະຄອນຫຼວງວຽງຈັນນີ້ແມ່ນເປັນຕົວແທນໃຫ້ກັບປະຊາຊົນລາວໃນທົ່ວປະເທດໃນ 50 ຊົນເຜົ່າ ທີ່ພວກເຮົາຈະເປັນຕົວແທນນັ້ນເນາະ. ແລ້ວກໍຢູ່ໃນກ້ອນກຳລັງຂອງພວກເຮົານີ້ມີຈຳນວນຢູ່ 165 ທ່ານເນາະ, ໃນຫັ້ນເປັນສຳຮອງ 10 ທ່ານເນາະ, ລະຕົວຈິງຂອງພວກ 15 ທ່ານແມ່ນສຳຮອງເນາະ, ຕົວຈິງຂອງພວກເຮົາທີ່ຈະຢູ່ໃນກ້ອນນີ້ແມ່ນ 150 ທ່ານເນາະ. ລະ 150 ທ່ານນີ້ພວກເຮົາແມ່ນໄດ້ເລີ່ມຊ້ອມມາຕັ້ງແຕ່ເດືອນຕຸລາເນາະ, ມາຮອດໃນມື້ນີ້ກໍຖືວ່າເປັນອາທິດທີ 5 ແລ້ວເນາະ, ເຊິ່ງວ່າການຊ້ອມຂອງພວກເຮົາແມ່ນຈະມີການຊ້ອມໃນວັນສຸກເນາະ, ທຸກວັນສຸກເວລາ 14 ໂມງຫາ 16 ໂມງ, ແລ້ວກໍວັນເສົາເວລາ 7 ໂມງເຊົ້າຫາ 9 ໂມງເນາະ. ອັນນີ້ແມ່ນວັນເສົາທີ່ພວກເຮົາກຳນົດການຊ້ອມ ແລະ ເປັນອາທິດທີ 5 ແລ້ວ, ກໍຖືວ່າກ້ອນກຳລັງຂອງພວກເຮົາ ກ້ອນກຳລັງມວນມະຫາຊົນຂອງນະຄອນຫຼວງວຽງຈັນຂອງພວກເຮົາຊ້ອມມານີ້ ກໍຖືວ່າໄດ້ຊ້ອມມາເປັນເວລາທີ່ດົນສົມຄວນ, ແລ້ວກະກ້ອນຂອງພວກເຮົາກະຖືວ່າໄດ້ຢ່າງເປັນລະບຽບຮຽບຮ້ອຍແລ້ວໃນປັດຈຸບັນນີ້. ຖ້າວ່າຕີເປັນເປີເຊັນກະໄດ້ຫຼາຍກວ່າ 80 ເປີເຊັນແລ້ວໃນປັດຈຸບັນເນາະ. ແລະ ການກະກຽມຂອງຄະນະຮັບຜິດຊອບ ໂດຍສະເພາະແມ່ນຂ້າພະເຈົ້າກະແມ່ນຈະເວົ້າເລື່ອງການນຸ່ງຖື ຫຼືວ່າຊຸດນຸ່ງຂອງກ້ອນບັນດາເຜົ່າຂອງພວກເຮົານີ້ ແມ່ນພວກເຮົາຈະກຳນົດຢູ່ 50 ຊົນເຜົ່າເນາະ ຕາມນັ້ນເລີຍເນາະ. ແລ້ວເວົ້າເຖິງ 50 ຊົນເຜົ່າ ກໍເວົ້າເຖິງຄວາມສາມັກຄີເນາະ ຂອງບັນດາເຜົ່າໃນທົ່ວປະເທດ ກໍຄືໃນນະຄອນຫຼວງວຽງຈັນຂອງພວກເຮົາ. ການກະກຽມຊຸດກໍແມ່ນໄດ້ສຳເລັດແລ້ວເນາະ, ແລ້ວພວກເຮົາກໍມີແຕ່ວ່າຊ້ອມແນວໃດເພື່ອຈະໃຫ້ໄປລວງດຽວກັນ ແລ້ວກໍເປັນລະບຽບຮຽບຮ້ອຍເນາະ ເພື່ອວ່າຈະໄດ້ເຂົ້າກະກຽມໃນມື້ຊ້ອມໃຫຍ່ ແມ່ນວັນທີ 14 ເດືອນ 11 ນີ້ເນາະ. ແລ້ວຈະມີການຊ້ອມອີກເທື່ອໜຶ່ງໃນວັນທີ 22 ແລ້ວກະວັນທີ 28 ເນາະ ເດືອນ 12 ເພື່ອກຽມໃຫ້ມື້ແທ້ກໍຄືວັນຊາດທີ 2 ທັນວາ ແມ່ນຈະເປັນມື້ທີ່ພວກເຮົາເຂົ້າສູ່ງານສະເຫຼີມສະຫຼອງວັນຊາດທີ 2 ທັນວາເຈົ້າ. ໂອກາດນີ້ ທ່ານພົນໂທ ຄຳລຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດ ໄດ້ສະແດງຄວາມຊົມເຊີຍຕໍ່ຄະນະຮັບຜິດຊອບ ແລະ ພະນັກງານຮັດແອບສວນສະໜາມທຸກສະຫາຍ ທີ່ມີຄວາມຕັ້ງໜ້າເອົາໃຈໃສ່ຈັດຕັ້ງປະຕິບັດຮັດແອບ ຈົນມີຜົນສຳເລັດໃນໄລຍະເບື້ອງຕົ້ນ. ພ້ອມນີ້ຍັງໄດ້ເນັ້ນໜັກໃຫ້ທຸກພາກສ່ວນທີ່ໄດ້ຮັບການມອບໝາຍໜ້າທີ່ວຽກດັ່ງກ່າວ ຈົ່ງສືບຕໍ່ເອົາໃຈໃສ່ຝຶກຊ້ອມ ເພື່ອຮັບປະກັນໃນມື້ສະແດງແທ້ ໃຫ້ມີຜົນສຳເລັດຕາມຄາດໝາຍທີ່ວາງໄວ້. ສິ່ງສຳຄັນໃຫ້ພ້ອມກັນຮັກສາສຸຂະພາບ, ປະຕິບັດລະບຽບການຕ່າງໆຢ່າງເຂັ້ມງວດ. ເພື່ອຮັບປະກັນໃຫ້ແກ່ການສະຫຼອງວັນຊາດ ແລະ ງານມະຫະກຳກິລາແຫ່ງຊາດມີຄວາມປອດໄພ, ພົນຕີ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບ, ຄະນະຊີ້ນຳລະດັບຊາດໃນການປ້ອງກັນຄວາມສະຫງົບປອດໄພ ໃນການກະກຽມກ້ອນກຳລັງສວນສະໜາມ ເພື່ອສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ແລະ ງານມະຫະກຳກິລາແຫ່ງຊາດຄັ້ງທີ 12 ໄດ້ໃຫ້ສຳພາດຕໍ່ສື່ມວນຊົນໃນວັນທີ 7 ພະຈິກ 2025 ວ່າ ການກະກຽມ ແລະ ຈັດຕັ້ງພິທີສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ແລະ ງານມະຫະກຳກິລາແຫ່ງຊາດຄັ້ງທີ 12 ໃຫ້ເຕັມໄປດ້ວຍບັນຍາກາດຟົດຟື້ນ, ມ່ວນຊື່ນ, ກາຍເປັນປາງບຸນໃຫຍ່ຂອງປວງຊົນລາວທັງຊາດ, ມີຜົນສຳເລັດຢ່າງຈົບງາມ ແລະ ມີຄວາມສະຫງົບປອດໄພ. ສຳລັບກຳລັງປ້ອງກັນຊາດ ແມ່ນໄດ້ມີແຜນລວມ ແລະ ແຜນສະເພາະ ໃນການຊີ້ນຳບັນດາກຳລັງຫຼວງ, ກຳລັງທ້ອງຖິ່ນຂອບເຂດທົ່ວປະເທດ, ຈັດຕັ້ງກຳລັງເຄື່ອນໄຫວຮັກສາຄວາມສະຫງົບປອດໄພຕາມບໍລິເວນຊາຍແດນ, ໂດຍມີການປະສານສົມທົບແໜ້ນກັບກຳລັງປ້ອງກັນຄວາມສະຫງົບເປັນໄລຍະ. ວົ້າສະເພາະຢູ່ເຂດໃຈກາງ ກໍໄດ້ມີການຈັດວາງກຳລັງສົມທົບກັບກຳລັງປ້ອງກັນຄວາມສະຫງົບ ແລະ ອົງການປົກຄອງນະຄອນຫຼວງວຽງຈັນ ເຄື່ອນໄຫວລາດຕະເວນຕະຫຼອດ 24 ຊົ່ວໂມງ ແລະ ຫັນເຂົ້າສູ່ພາວະເພີ່ມທະວີ ແລະ ຂໍຢັ້ງຢືນວ່າການຮັກສາຄວາມສະຫງົບແມ່ນຄວາມຮັບຜິດຊອບລວມຂອງທົ່ວສັງຄົມ, ໂດຍສະເພາະແມ່ນສອງກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ຈະໃຫ້ມີຄວາມສະຫງົບ ແລະ ປອດໄພສູງສຸດ. ສຳລັບກ້ອນສວນສະໜາມສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ຂອງກະຊວງປ້ອງກັນປະເທດ ແມ່ນໄດ້ມີການຄັດເລືອກເອົາກຳລັງທີ່ເປັນຕົວແທນຂອງບັນດາເຫຼົ່າຮົບໃນທົ່ວກອງທັບ ມາຈັດຕັ້ງຫັດແອບ ປະກອບມີ 18 ກ້ອນ, ສະເພາະກຳລັງປ້ອງກັນຊາດ ແບ່ງອອກເປັນສາມໄລຍະການຫັດແອບ. ປັດຈຸບັນແມ່ນນອນຢູ່ໃນໄລຍະທີສາມ ເຊິ່ງໄດ້ຈັດຕັ້ງຫັດແອບລວບລວມເອົາຂັ້ນເທິງສັງເກດການທັງໝົດຫົກຄັ້ງ ແລະ ຫັດແອບລວບລວມປະສານກັບກ້ອນກຳລັງປ້ອງກັນຄວາມສະຫງົບໄດ້ສອງຄັ້ງ, ສາມາດຕີລາຄາຄວາມພ້ອມກ້ອນກຳລັງສວນສະໜາມຂອງກອງທັບໄດ້ 80 ສ່ວນຮ້ອຍ. ຄາດວ່າອີກປະມານ 2 ອາທິດຕໍ່ໜ້າຈະສາມາດສ້າງຄວາມພ້ອມໄດ້ 100 ສ່ວນຮ້ອຍ. ສະບາຍດີບັນດາທ່ານຜູ້ຊົມ ແລະ ຜູ້ຟັງ. ຂ້າພະເຈົ້າ ພົນຕີ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ, ທັງເປັນຄະນະຊີ້ນຳລະດັບຊາດ ເພື່ອກະກຽມມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງເປັນເຈົ້າພາບ. ໃນນາມຄະນະຊີ້ນຳລະດັບຊາດ, ກະຊວງປ້ອງກັນປະເທດ ມີໜ້າທີ່ຮັບຜິດຊອບ ຫຼື ໄດ້ຮັບການມອບໝາຍໃຫ້ແກ່ການຮັກສາຄວາມສະຫງົບ, ຄວາມປອດໄພ ໃນໄລຍະການກະກຽມ ແລະ ໄລຍະການດຳເນີນການແຂ່ງຂັນ. ສະນັ້ນ, ສຳລັບການກະກຽມປ້ອງກັນຮັກສາຄວາມສະຫງົບ, ຄວາມປອດໄພນີ້, ພວກເຮົາໄດ້ມີແຜນການລວມ ແລະ ແຜນການສະເພາະ, ເຊິ່ງແຜນການລວມນັ້ນ ກະໄດ້ຈັດຕັ້ງປະຕິບັດຄວບຄູ່ກັບການຮັກສາຄວາມສະຫງົບ, ຄວາມປອດໄພ ໃຫ້ແກ່ການສະເຫຼີມສະຫຼອງ 3 ວັນບຸນປະຫວັດສາດຂອງຊາດ. ສຳລັບແຜນສະເພາະໃນການຈັດຕັ້ງຮັກສາຄວາມສະຫງົບ, ຄວາມປອດໄພ ໃຫ້ແກ່ການກະກຽມການແຂ່ງຂັນງານມະຫະກຳກິລາແຫ່ງຊາດຄັ້ງທີ 12 ນີ້, ພວກຂ້າພະເຈົ້າກໍໄດ້ມີການຊີ້ນຳກົມກອງກຳລັງຫຼວງ ແລະ ກຳລັງທ້ອງຖິ່ນໃນຂອບເຂດທົ່ວປະເທດ, ເວົ້າລວມນະ, ເວົ້າສະເພາະແມ່ນຢູ່ເຂດໃຈກາງ, ກໍໄດ້ມີການຈັດວາງກຳລັງນະ, ໂດຍໄດ້ມີການປະສານສົມທົບແໜ້ນກັບກຳລັງປ້ອງກັນຄວາມສະຫງົບ ແລະ ອົງການປົກຄອງນະຄອນຫຼວງວຽງຈັນ. ຂໍຢັ້ງຢືນວ່າ ການຮັກສາຄວາມສະຫງົບ, ຄວາມປອດໄພ ແມ່ນຄວາມຮັບຜິດຊອບລວມ ແລະ ເປັນຄວາມຮັບຜິດຊອບຂອງສອງກຳລັງ, ກະຈະໃຫ້ມີຄວາມສະຫງົບ ແລະ ມີຄວາມປອດໄພສູງສຸດ. ສຳລັບການກະກຽມຄະນະນັກກິລາຂອງເບື້ອງກະຊວງປ້ອງກັນປະເທດ, ກະຊວງປ້ອງກັນປະເທດກໍໄດ້ຮັບການເຊື້ອເຊີນຈາກຄະນະກຳມະການກິລາແຫ່ງຊາດ, ໂດຍສະເພາະແມ່ນຄະນະຮັບຜິດຊອບຈັດການແຂ່ງຂັນຂອງກິລານະຄອນຫຼວງວຽງຈັນ ໃຫ້ກະຊວງປ້ອງກັນປະເທດໄດ້ຈັດຕັ້ງຄະນະນັກກິລາເຂົ້າຮ່ວມການແຂ່ງຂັນໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ນີ້. ຂ້າພະເຈົ້າໃນນາມຫົວໜ້າຄະນະຊີ້ນຳ ທີ່ໄດ້ຮັບການມອບໝາຍຈາກສາຍລັດຖະມົນຕີກະຊວງປ້ອງກັນປະເທດ ໄດ້ມີການຊີ້ນຳ, ໄດ້ມີການກະກຽມ ຊຶ່ງມີ 22 ປະເພດກິລານະ ທີ່ຈະເຂົ້າຮ່ວມການແຂ່ງຂັນ ແລະ ມີ 25 ລາຍການນະ ທີ່ຈະເຂົ້າຮ່ວມການແຂ່ງຂັນ. ຊຶ່ງການກະກຽມນີ້ກໍໄດ້ມີການກະກຽມມາເປັນສາມໄລຍະ ຄືໄລຍະທີໜຶ່ງ ເປັນການກວດກາຄັດເລືອກຕົວນັກກິລາຈາກກົມກອງກຳລັງຫຼວງ ແລະ ກຳລັງທ້ອງຖິ່ນໃນທົ່ວກອງທັບ. ຈາກນັ້ນໄດ້ເຂົ້າມາຝຶກຊ້ອມ ເພື່ອກະກຽມການຄັດເລືອກເນາະ ນະປັດຈຸບັນນີ້ຖືວ່າຢູ່ໃນໄລຍະທີສາມ ພວກເຮົາໄດ້ສຳເລັດການຄັດເລືອກໂຕນັກກິລາແຕ່ລະປະເພດ ແຕ່ລະລາຍການ ເພື່ອກະກຽມເຂົ້າສູ່ການດຳເນີນການແຂ່ງຂັນເປັນທາງການ. ສຳລັບຄາດໝາຍຂອງເບື້ອງກະຊວງອຸເທດ ຄາດໝາຍກະຈະໄດ້ຜົນສຳເລັດສູງ, ແຕ່ໃນຄວາມເປັນຈິງ ໄລຍະຂອງການກະກຽມແດ່ ພວກເຮົາກະຍັງບໍ່ທັນສາມາດຈະກຳນົດຕົວເລກຄາດໝາຍໄດ້ທີ່ຊັດເຈນ. ແຕ່ເຖິງຢ່າງໃດກໍດີ ການກະກຽມຄະນະນັກກິລາຂອງພວກເຮົານີ້ ກໍຈະພະຍາຍາມໃຫ້ມັນດີທີ່ສຸດ ແລະ ປະກອບສ່ວນເຂົ້າໃນການແຂ່ງຂັນ ແລະ ປະກອບສ່ວນເຂົ້າໃນການສ້າງມິດຕະພາບ, ສ້າງຄວາມສາມັກຄີກັບບັນດາຄະນະນັກກິລາຈາກບັນດາແຂວງ ກໍຄືຈາກບັນດາກະຊວງອ້ອມຂ້າງໃນເຂດໃຈກາງນີ້. ອັນນີ້ການແຂ່ງຂັນເປັນເກມກິລາ, ແຕ່ຄວາມສາມັກຄີ, ຄວາມຮັກແພງ ແມ່ນມີຄວາມສຳຄັນກວ່າ. ນະຄອນປາວຊານເປັນໜຶ່ງໃນນະຄອນທີ່ຂຶ້ນກັບແຂວງຢຸນນານ ສາທາລະນະລັດປະຊາຊົນຈີນ, ເຊິ່ງໄດ້ຮັບການພັດທະນາຢ່າງຈິງຈັງທາງພື້ນຖານໂຄງລ່າງ, ຄົມມະນາຄົມ, ເສດຖະກິດ ແລະ ແກ້ໄຂບັນຫາຄວາມທຸກຍາກຂອງປະຊາຊົນ, ຈົນຖືກຍົກລະດັບເປັນນະຄອນຕັ້ງແຕ່ປີ 2001 ເປັນຕົ້ນມາ. ປັດຈຸບັນມີເຂດປົກຄອງຢູ່ໜຶ່ງເຂດ, ສາມເມືອງ ແລະ ໜຶ່ງນະຄອນທີ່ຂຶ້ນກັບ ມີປະຊາກອນ 2,400,000 ກວ່າຄົນ, ຕາມການລາຍງານໃນປີ 2023. ມີຂະແໜງກະສິກຳເປັນຂະແໜງການສຳຄັນໃນການພັດທະນາເສດຖະກິດ ເຊັ່ນ ອ້ອຍ, ຢາສູບ, ສັດລ້ຽງ, ໝາກໄມ້, ຊາ ແລະ ກາເຟ, ເຮັດໃຫ້ GDP ຫຼື ລວມຍອດຜະລິດຕະພັນພາຍໃນປີ 2024 ຜ່ານມາ ບັນລຸເຖິງ 128 ຕື້ກວ່າລ້ານຢວນ, ເພີ່ມຂຶ້ນ 2.6% ເມື່ອທຽບໃສ່ປີ 2023 ແລະ ຂະແໜງກະສິກຳທີ່ສຳຄັນທີ່ຊ່ວຍຜັກດັນເສດຖະກິດ ແລະ ພັດທະນານະຄອນນີ້ໃຫ້ມີຄວາມຈະເລີນ, ສ່ວນໜຶ່ງກໍມາຈາກຄວາມເອົາໃຈໃສ່ສົ່ງເສີມຢ່າງຈິງຈັງຂອງທຸກພາກສ່ວນໃນການພັດທະນາກາເຟ, ຕັ້ງແຕ່ການສົ່ງເສີມການປູກ ຈົນໄປເຖິງຕະຫຼາດການຈຳໜ່າຍ, ເຮັດໃຫ້ກາເຟຂອງນະຄອນປາວຊານກາຍເປັນກາເຟທີ່ມີຄຸນນະພາບສູງ ແລະ ໄດ້ຮັບຄວາມນິຍົມທັງໃນ ແລະ ຕ່າງປະເທດ, ເຊິ່ງມີພື້ນທີ່ ແລະ ທ່າແຮງເໝາະສົມທີ່ປະຊາຊົນໄດ້ພ້ອມກັນປູກມາເປັນເວລາເກືອບ 100 ປີ. ແມ່ນຢູ່ເຂດຫຼົງຢາງ ທີ່ມີພູມສັນຖານເອື້ອອຳນວຍແກ່ການປູກພືດກະສິກຳ, ເປັນຕົ້ນແມ່ນກາເຟທີ່ປູກຢູ່ພູເກົາຫຼີກົງ, ມີສາມສາຍນ້ຳໄຫຼຜ່ານ ແລະ ຫຼໍ່ລ້ຽງກະສິກຳເຂດນີ້ຄື ແມ່ນ້ຳຈູຈຽງ, ແມ່ນ້ຳລ້ານຊ້າງ ແລະ ແມ່ນ້ຳຈີນຊາຈຽງ. ລວມທັງຢູ່ໃກ້ກັບພູເຂົາໄຟທີ່ຍັງບໍ່ທັນດັບມອດ, ເຮັດພື້ນທີ່ແຫ່ງນີ້ເອື້ອອຳນວຍຕໍ່ການປູກກາເຟ ເພື່ອເປັນສິນຄ້າກະສິກຳສົ່ງອອກ, ເປັນຕົ້ນແມ່ນຢູ່ບ້ານແຫ່ງໜຶ່ງເຂດພູສູງທີ່ປູກກາເຟ ຈົນຖືກຮັບຮອງເປັນບ້ານກາເຟອັນດັບໜຶ່ງຂອງປະເທດຈີນທາງດ້ານຄຸນນະພາບ ທີ່ໄດ້ຮັບການສົ່ງເສີມປູກກາເຟຈົນສ້າງລາຍຮັບຈາກ 3,000 ກວ່າຢວນຕໍ່ຄົນຕໍ່ປີ ສູ່ລາຍຮັບຫຼາຍໝື່ນຢວນຕໍ່ຄົນຕໍ່ປີໃນປັດຈຸບັນ, ເຊິ່ງທ່ານ ຫວາງ ເຈຍເຫວີຍ ເລຂາພັກໃນບ້ານສິນຈ້າຍ ຫຼື ບ້ານກາເຟອັນດັບໜຶ່ງດ້ານຄຸນນະພາບຂອງຈີນ ໄດ້ໃຫ້ສຳພາດວ່າ ບ້ານແຫ່ງນີ້ໄດ້ປູກກາເຟມາແຕ່ປີ 1949 ຮອດປັດຈຸບັນມີເນື້ອທີ່ປູກກາເຟທັງໝົດ 900 ກວ່າເຮັກຕາ, ມີຜົນຜະລິດ 4,000 ກວ່າໂຕນຕໍ່ປີ ແລະ ກາເຟຢູ່ບ້ານແຫ່ງນີ້ເຄີຍໄດ້ຮັບລາງວັນກາເຟຄຸນນະພາບອັນດັບໜຶ່ງຂອງໂລກ ທີ່ມີການແຂ່ງຂັນໃນປີ 1992 ຫາ 1993 ແລະ ຈາກການເອົາໃຈໃສ່ພັດທະນາຕົກມາໃນປີ 2012 ກະຊວງກະສິກຳຂອງຈີນຈຶ່ງໄດ້ຮັບຮອງ ແລະ ມອບປ້າຍໃຫ້ບ້ານນີ້ເປັນບ້ານປູກກາເຟອັນດັບໜຶ່ງຂອງຈີນດ້ານຄຸນນະພາບ ຫຼື ບ້ານສິນຈ້າຍ, ເຊິ່ງກາເຟທີ່ປູກຢູ່ບ້ານແຫ່ງນີ້ແມ່ນເປັນກາເຟທີ່ນຳມາຈາກປະເທດຍີ່ປຸ່ນ, ມີສາຍພັນກາເຟອາຣາບິກາ ແລະ ສາຍພັນອື່ນໆ. ປັດຈຸບັນບ້ານແຫ່ງນີ້ມີປະຊາຊົນ 500 ຄອບຄົວ ທີ່ມີສ່ວນຮ່ວມໃນການປູກກາເຟ, ຈົນກາຍເປັນແຫຼ່ງທ່ອງທ່ຽວທາງດ້ານກະສິກຳ ແລະ ທຳມະຊາດ ທີ່ມີທັງກິດຈະກຳກ່ຽວກັບການປູກກາເຟ, ຊິມກາເຟ, ມີສະຖານທີ່ພັກແຮມ, ທັງເປັນໂຮງແຮມ ແລະ ໂຮມສະເຕ, ເຊິ່ງນັບແຕ່ເດືອນມັງກອນຫາເດືອນພະຈິກ 2025 ນີ້ ມີນັກທ່ອງທ່ຽວເດີນທາງມາທ່ຽວສູງເຖິງ 510,000 ກວ່າຄົນ. ສ່ວນໃຫຍ່ນັກທ່ອງທ່ຽວແມ່ນຈະມາທ່ຽວໃນໄລຍະເກັບກ່ຽວກາເຟ ຄືເດືອນພະຈິກຫາເດືອນເມສາ ແລະ ເວົ້າເຖິງການພັດທະນາ ທ່ານເລຂາພັກບ້ານຍັງມີແຜນຈະສືບຕໍ່ສ້າງສວນກາເຟອີກຈາກຫົກແຫ່ງໃນປັດຈຸບັນໃຫ້ເປັນ 10 ແຫ່ງ, ຈະເພີ່ມການປູກກາເຟໃຫ້ໄດ້ຫຼາຍໝື່ນໂມ້ ແລະ ຫຼາຍພັນກວ່າເຮັກຕາ. ຈະສູ້ຊົນໃຫ້ລາຍຮັບຈາກການປູກກາເຟຢູ່ບ້ານນີ້ໃຫ້ໄດ້ 100 ລ້ານຢວນຕໍ່ປີ ແລະ ທີ່ສຳຄັນ ທ່ານຍັງໃຫ້ທັດສະນະກ່ຽວກັບການພັດທະນາບ້ານຂອງເພິ່ນໃນຫົກຫົວຂໍ້ຄື ການສ້າງຄະນະພັກບ້ານໃຫ້ເຂັ້ມແຂງ ຄືປັດໄຈສຳຄັນການພັດທະນາບ້ານ, ການພັດທະນາອຸດສາຫະກຳເປັນໜ້າທີ່ບຸລິມະສິດ, ມີການວາງແຜນຖືກຕາມຫຼັກວິທະຍາສາດ, ເປັນການຊຸກຍູ້ການພັດທະນາ, ອົບຮົມຊາວໜຸ່ມຂອງບ້ານໃຫ້ເປັນກຳລັງແຮງພັດທະນາບ້ານຢ່າງຍືນຍົງ ແລະ ການບັນລຸຄວາມຮັ່ງມີຮ່ວມກັນ ຄືເປົ້າໝາຍສູງສຸດຂອງພວກເຂົາ. ປັດຈຸບັນກາເຟຢູ່ບ້ານນີ້ໄດ້ສົ່ງອອກໄປຂາຍຢູ່ສະຫະລັດອາເມລິກາ, ຍີ່ປຸ່ນ ແລະ ປະເທດອື່ນໆ. ໂດຍໃນປີຜ່ານມາມີກາເຟຄຸນນະພາບຂາຍໃນລາຄາ 13,000 ກວ່າຢວນຕໍ່ກິໂລ, ສ້າງລາຍຮັບໃຫ້ປະຊາຊົນສະເລ່ຍໃນປີ 2024 ຜ່ານມາ ລວມ 40,360 ຢວນຕໍ່ຄົນຕໍ່ປີ. ຈາກບ້ານປູກກາເຟອັນດັບໜຶ່ງແລ້ວ, ຫຍັບໄປອີກເບື້ອງພູເກົາຫຼີກົງ, ຍັງມີອີກສວນກາເຟແຫ່ງໜຶ່ງຂອງນັກທຸລະກິດເຂດຫຼົງຢາງ ທີ່ເປັນສວນປູກກາເຟຢູ່ເທິງພູສູງທີ່ສຸດໃນໂລກ, ສູງກວ່າລະດັບໜ້ານ້ຳທະເລ 1,800 ແມັດ ຫາ 2,000 ກວ່າແມັດ. ສະຖານທີ່ແຫ່ງນີ້ເຄີຍເປັນບ້ານ ແລະ ທີ່ຢູ່ອາໄສຂອງປະຊາຊົນໃນເມື່ອກ່ອນ ທີ່ໄດ້ຍ້າຍອອກໄປຕັ້ງຖິ່ນຖານຢູ່ບ່ອນອື່ນ, ເນື່ອງຈາກເປັນເຂດພູສູງ, ຫຍຸ້ງຍາກຕໍ່ການສັນຈອນໄປມາ ແລະ ສະຖານທີ່ນີ້ໄດ້ຖືກພົບເຫັນໂດຍທ່ານ ຫວ່າງ ຕ້າຍົງ ປະທານບໍລິສັດຊານຕິງອີຮາວ ປາວຊານ ຈຳກັດ, ບໍລິສັດເບີໜຶ່ງກາເຟເທິງພູ ທີ່ເຂົ້າມາຖ່າຍທຳສາລະຄະດີສົງຄາມໂລກຄັ້ງທີສອງ ແລ້ວພົບເຫັນ, ຈຶ່ງເຂົ້າມາສຳປະທານ ແລະ ພັດທະນາເປັນສວນກາເຟ, ແຫຼ່ງທ່ອງທ່ຽວແບບທຳມະຊາດ, ສຳຜັດກັບການປູກ ແລະ ຜະລິດກາເຟຕັ້ງແຕ່ປີ 2017 ເປັນຕົ້ນມາ. ປັດຈຸບັນມີເນື້ອທີ່ປູກກາເຟ 23 ເຮັກຕາ, ເປັນສວນທີ່ສົ່ງເສີມການປູກ, ການຄົ້ນຄວ້າແນວພັນ, ການປຸງແຕ່ງກາເຟກາຍເປັນສິນຄ້າສົ່ງອອກ, ເຊິ່ງທ່ານ ຫວ່າງ ຕ້າຍົງ ໄດ້ໃຫ້ສຳພາດວ່າ ສວນກາເຟແຫ່ງນີ້ເປີດຮັບນັກທ່ອງທ່ຽວທີ່ມັກທຳມະຊາດ, ຢາກຮຽນຮູ້ ແລະ ຊິມກາເຟ ໄດ້ມາທ່ຽວສຳຜັດເຖິງຂັ້ນຕອນການຜະລິດກາເຟຂອງບໍລິສັດ ແລະ ປະຊາຊົນໃນເຈັດຂັ້ນຕອນຄື ການເລືອກ, ການບົ່ມເພາະແນວພັນ, ການປູກ, ການເກັບ, ຕາກແດດ, ການຄັດເລືອກເມັດກາເຟ, ການເກັບຮັກສາ, ການອົບແຫ້ງກາເຟ ແລະ ຊິມ ທີ່ນັກທ່ອງທ່ຽວຈະໄດ້ສຳຜັດ. ໂດຍສວນແຫ່ງນີ້ຈະເນັ້ນປູກກາເຟເທບິຄາ, ໜຶ່ງໃນສາຍພັນອາຣາບິກາ ທີ່ເປັນກາເຟຄຸນນະພາບດີ, ເໝາະສົມກັບສະພາບເທິງພູ ແລະ ສະພາບອາກາດທີ່ດີ, ເຮັດໃຫ້ກາເຟທີ່ປູກຢູ່ສະຖານທີ່ນີ້ມີຄວາມເຂັ້ມຂຸ້ນດີ ແລະ ຢາກໃຫ້ນັກທ່ອງທ່ຽວທົ່ວໂລກໄດ້ມາສຳຜັດອາກາດພ້ອມທັງຊິມກາເຟ. ເນື່ອງຈາກຢູ່ເຂດຫຼົງຢາງເປັນເຂດທີ່ປູກກາເຟຫຼາຍກວ່າໝູ່, ດັ່ງນັ້ນຈຶ່ງເກີດມີທຸລະກິດ, ວິສາຫະກິດ, ການປຸງແຕ່ງ ແລະ ຈຳໜ່າຍກ່ຽວກັບກາເຟຫຼາຍແຫ່ງທີ່ດຶງດູດນັກທ່ອງທ່ຽວເຂົ້າມາທ່ຽວຊົມ, ຄືດັ່ງ ບີຕອນ ທີ່ເປັນບໍລິສັດໜຶ່ງທີ່ສົ່ງເສີມປະຊາຊົນປູກ ແລະ ສ້າງສວນສາທິດການທ່ອງທ່ຽວ, ທັງຍັງມີໂຮງງານຄັດສັນ ແລະ ຜະລິດກາເຟສົ່ງອອກຈຳໜ່າຍ, ກາຍເປັນສະຖານທີ່ທ່ອງທ່ຽວຄົບວົງຈອນກ່ຽວກັບກາເຟ ເຊັ່ນ ການປູກ, ສູນຮຽນຮູ້, ສຳຜັດການຜະລິດກາເຟ, ບໍລິການຮ້ານອາຫານ, ສະຖານທີ່ພັກແຮມ, ສູນວາງສະແດງສິນຄ້າ ແລະ ລວມໄປເຖິງສວນວັດທະນະທຳກາເຟແຫ່ງດຽວໃນແຂວງຢຸນນານ ທີ່ບໍລິສັດໄດ້ສ້າງຂຶ້ນ ແລະ ເປີດໃຫ້ບໍລິການປີນີ້ເປັນປີທຳອິດ ທີ່ຮວບຮວມເອົາວັດທະນະທຳການດື່ມກາເຟ ຫຼື ທຸກຂັ້ນຕອນການເຮັດກາເຟແຕ່ລະປະເທດໃນໂລກ ຕັ້ງແຕ່ອະດີດຈົນເຖິງປັດຈຸບັນ ແລະ ມີບ່ອນວາງສະແດງເຄື່ອງອຸປະກອນທີ່ໃຊ້ຜະລິດກາເຟ, ຈອກດື່ມກາເຟ ແລະ ອື່ນໆ ທີ່ກ່ຽວກັບກາເຟໃນແຕ່ລະຍຸກສະໄໝ, ພ້ອມທັງຍັງມີການຈັດສັນສະຖານທີ່ຂອງສວນໃຫ້ມີບ່ອນຍ່າງຊົມທຳມະຊາດ, ກິດຈະກຳກາງແຈ້ງ ແລະ ສະຖານທີ່ພັກຜ່ອນທີ່ສາມາດດຶງດູດນັກທ່ອງທ່ຽວໄດ້ເປັນຈຳນວນຫຼາຍ ທີ່ເດີນທາງມາຢ່າງບໍ່ຂາດສາຍ, ໂດຍສະເພາະນັກທ່ອງທ່ຽວທີ່ມັກດື່ມກາເຟ, ເພາະຊາວຈີນສ່ວນໃຫຍ່ຈະມັກດື່ມກາເຟແບບສົດໆ. ຄືດັ່ງຮ້ານກາເຟທີ່ສ້າງຊື່ສຽງໃນເຂດຫຼົງຢ່າງ ຢູ່ບ້ານຊິງລ່າ ນະຄອນປາວຊານ. ສຳລັບວິທີເຮັດກາເຟແບບພິເສດ ໂດຍການໃຊ້ໄຟເຜົາເພື່ອຊົງກາເຟ ຫຼື ຕອງກາເຟໃຫ້ປະຊາຊົນ ແລະ ນັກທ່ອງທ່ຽວທີ່ເດີນທາງໄປມາໄດ້ແວ່ຊິມເປັນຈຳນວນຫຼາຍ, ຖືວ່າເປັນວິທີຕອງກາເຟທີ່ພິເສດ ແລະ ແປກໃໝ່ສຳລັບຫຼາຍຄົນ ແລະ ທັງໃຊ້ການໂຄສະນາຜ່ານທາງສື່ອອນລາຍ ຂະຫຍາຍຖານລູກຄ້າ, ດຶງດູດນັກທ່ອງທ່ຽວໄດ້ເປັນຢ່າງດີ, ເໝາະກັບຍຸກສະໄໝໃນປັດຈຸບັນ, ເຮັດໃຫ້ຜູ້ທີ່ໄດ້ເຫັນຢູ່ທາງສື່ອອນລາຍໃນທົ່ວທຸກພາກຂອງປະເທດຈີນ ທີ່ເດີນທາງມາແຂວງຢຸນນານ, ໂດຍສະເພາະນະຄອນປາວຊານ ແມ່ນຕ້ອງໄດ້ມາສຳຜັດວິທີການຕອງກາເຟຂອງເພິ່ນ ແລະ ຊິມກາເຟແບບສົດໆເຖິງສະຖານທີ່. 25. ພິທີຈັດຂຶ້ນໃນວັນທີ 10 ພະຈິກ 2025 ທີ່ຫ້ອງວ່າການນະຄອນຫຼວງວຽງຈັນ, ກ່າວຮັບໂດຍທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງວຽງຈັນ, ມີທ່ານນາງ ວິໄລວອນ ຈັນທະລະຕີ ເລຂາພັກເມືອງໄຊເສດຖາ, ຫົວໜ້າກຳມະການກອງເລຂາຜູ້ປະຈຳການ ຄະນະກຳມະການຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ, ທ່ານ ວົງໄຊ ພົມມີໄຊ ຫົວໜ້າພະແນກການຕ່າງປະເທດນະຄອນຫຼວງວຽງຈັນ, ຮອງຫົວໜ້າພະແນກ, ຮອງຫົວໜ້າຫ້ອງວ່າການນະຄອນຫຼວງວຽງຈັນ ແລະ ພະນັກງານທີ່ກ່ຽວຂ້ອງສອງຝ່າຍເຂົ້າຮ່ວມ. ສຳລັບການຊ່ວຍເຫຼືອຂອງແຂວງຫູໜານຄັ້ງນີ້ ປະກອບມີອຸປະກອນກິລາຄົນພິການຈຳນວນຫຼາຍກວ່າ 10 ລາຍການ, ມູນຄ່າທັງໝົດ 388,000 ຢວນ ແລະ ການຊ່ວຍເຫຼືອຂອງແຂວງເຊີນຕູ ມີອຸປະກອນກິລາທົ່ວໄປ ແລະ ນ້ຳດື່ມລວມມູນຄ່າ 113,270 ຢວນ ເພື່ອມອບໃຫ້ນັກກິລານະຄອນຫຼວງວຽງຈັນ ປະກອບເຂົ້າໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ, ຈັດຂຶ້ນວັນທີ 15 ຫາ 25 ພະຈິກ 2025 ທີ່ນະຄອນຫຼວງວຽງຈັນ ໃຫ້ມີຜົນສຳເລັດຕາມຄາດໝາຍ. ໂອກາດນີ້ ທ່ານຮອງເຈົ້າຄອງນະຄອນຫຼວງວຽງຈັນ ຕາງໜ້າໃຫ້ການນຳນະຄອນຫຼວງວຽງຈັນ ສະແດງຄວາມຂອບອົກຂອບໃຈມາຍັງການນຳຂອງສອງແຂວງ ທີ່ໄດ້ຊ່ວຍເຫຼືອອຸປະກອນກິລາ ແລະ ນ້ຳດື່ມໃຫ້ນະຄອນຫຼວງວຽງຈັນຄັ້ງນີ້ ເພື່ອນຳໃຊ້ເຂົ້າໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ. ເມືອງໄຊທານີຈັດພິທີເປີດນ້ຳຊົນລະປະທານ ແລະ ສັກຢາປ້ອງກັນພະຍາດສັດແຫ່ງຊາດປະຈຳປີ 2025 ໂດຍແມ່ນຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ສົມທົບກັບຄະນະກະເສດສາດ ມະຫາວິທະຍາໄລແຫ່ງຊາດ ແລະ ອາສາສະໝັກສັດຕະວະແພດບໍ່ມີພົມແດນ ສາທາລະນະລັດເກົາຫຼີ ຮ່ວມກັນຈັດພິທີດັ່ງກ່າວຂຶ້ນໃນວັນທີ 10 ພະຈິກ 2025 ຢູ່ທີ່ບ້ານລາດຄວາຍ, ເປັນກຽດເຂົ້າຮ່ວມໂດຍທ່ານ ວຽງຄຳ ສີຫາໂຄດ ເລຂາພັກເມືອງໄຊທານີ, ທ່ານ ສິນລະປະກອນ ພົມມະໄຊສີ ປະທານຄະນະກຳມະການປົກຄອງເມືອງໄຊທານີ, ທ່ານ ພຸດທະພອນ ພຸດທະນາ ຫົວໜ້າຄະນະວິຊາກະເສດສາດ, ທ່ານ ເຈຢອງ ຄິມ ປະທານອາສາສະໝັກສັດຕະວະແພດບໍ່ມີພົມແດນ ສາທາລະນະລັດເກົາຫຼີ, ມີຫົວໜ້າຫ້ອງການ, ອົງການປົກຄອງບ້ານພາຍໃນກຸ່ມທ່າງ່ອນ ແລະ ພໍ່ແມ່ປະຊາຊົນພາຍໃນບ້ານລາດຄວາຍເຂົ້າຮ່ວມ. ໃນພິທີ, ທ່ານ ເພັດສະຫວັນ ປະຖຳມະວົງ ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ກໍໄດ້ຂຶ້ນລາຍງານການຈັດຕັ້ງປະຕິບັດວຽກງານສັກຢາປ້ອງກັນພະຍາດສັດ ແລະ ວຽກງານຊົນລະປະທານໃນໄລຍະຜ່ານມາວ່າ ເນື່ອງໃນໂອກາດວັນສັກຢາປ້ອງກັນພະຍາດສັດແຫ່ງຊາດ ແລະ ວັນເປີດນ້ຳຊົນລະປະທານແຫ່ງຊາດ ວັນທີ 3 ພະຈິກ ຕາມກົດໝາຍກຳນົດຂອງທຸກໆປີ ແມ່ນເປີດຂະບວນການລວງຂອງເມືອງ, ເປີດນ້ຳຮັບໃຊ້ການຜະລິດລະດູແລ້ງຂອງພໍ່ແມ່ປະຊາຊົນ ແລະ ຂະບວນການສັກຢາກັນພະຍາດສັດຕາມລະດູການ. ມາຮອດປັດຈຸບັນ, ເມືອງໄຊທານີໄດ້ເປີດຂະບວນການສັກຢາກັນພະຍາດສັດໄດ້ 16 ຄັ້ງ, ສາມາດສັກຢາປ້ອງກັນສັດໄດ້ຫຼາຍກວ່າ 43,000 ກວ່າໂຕ. ຂະບວນການອະນາໄມລວງຂອງເມືອງໄດ້ 19 ຄັ້ງ. ປັດຈຸບັນມີລະບົບຊົນລະປະທານທີ່ສາມາດຮັບໃຊ້ການຜະລິດລະດູແລ້ງມີ 26 ແຫ່ງ. ໃນນີ້ສະຖານີຈັກສູບນ້ຳ 23 ແຫ່ງ, ອ່າງເກັບນ້ຳສາມແຫ່ງ, ມີຈັກສູບນ້ຳທັງໝົດ 66 ເຄື່ອງ, ໃຊ້ງານໄດ້ 47 ເຄື່ອງ. ໃນປີ 2025 ນີ້ແມ່ນໄດ້ຈັດຂຶ້ນຢູ່ທີ່ບ້ານລາດຄວາຍ, ໂດຍມີແຜນສັກຢາປ້ອງກັນພະຍາດສັດໃຫ້ແກ່ສັດລ້ຽງພໍ່ແມ່ປະຊາຊົນໃຫ້ໄດ້ຄື ຄວາຍ 30 ໂຕ, ງົວ 138 ໂຕ, ແບ້ 87 ໂຕ, ໝາ 751 ໂຕ, ແມວ 205 ໂຕ ແລະ ສັດປີກ 35,000 ກວ່າໂຕ. ພິທີເປີດງານພົບປະຕັ້ງຄ້າຍເຍົາວະຊົນທັນວາທົ່ວປະເທດຄັ້ງທີ 6 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ໄດ້ຈັດຂຶ້ນໃນວັນທີ 10 ພະຈິກ 2025 ທີ່ສະໜາມກິລາແຫ່ງຊາດຫຼັກ 16 ເມືອງໄຊທານີ ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານ ທອງສະລິດ ມັງໂນເມກ ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ມີທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ແລະ ທ່ານ ທອງລີ ສີສຸລິດ ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ພ້ອມດ້ວຍບັນດາເລຂາ, ຮອງເລຂາຄະນະບໍລິຫານງານຊາວໜຸ່ມ 17 ແຂວງທົ່ວປະເທດ, ນ້ອງໆທີ່ເປັນຕົວແທນໃຫ້ອະນຸຊົນ, ເຍົາວະຊົນ, ຊາວໜຸ່ມທົ່ວປະເທດ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ຫຸມແພງ ສີສົມບັດ ເລຂາຄະນະບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນ ໄດ້ໃຫ້ຮູ້ວ່າ ການສວນສະໜາມເຂົ້າພິທີຄັ້ງນີ້ມີທັງໝົດ 29 ກ້ອນດ້ວຍກັນ ແລະ ບັນດາກິດຈະກຳແຂ່ງຂັນປະກອບມີ ແຂ່ງຂັນຕີກອງດຸລິຍາງ, ແປຕົວສອນ, ແຂ່ງຂັນແຕ້ມຮູບ, ແຂ່ງຂັນການນຳສະເໜີພາຍໃຕ້ຫົວຂໍ້ ການຕ້ານ ແລະ ສະກັດກັ້ນສິ່ງເສບຕິດ, ການປົກປັກຮັກສາສິ່ງແວດລ້ອມ, ການຂັບຂີ່ປອດໄພເທິງທ້ອງຖະໜົນ, ການນຳໃຊ້ເຄື່ອງມືເຕັກໂນໂລຊີ ແລະ ການນຳໃຊ້ປັນຍາປະດິດ ຫຼື AI. ຂະບວນແຫ່ພາເລດຈາກຫໍພິພິທະພັນປະທານໄກສອນ ພົມວິຫານ ໄປຕາມເສັ້ນທາງຫຼວງ ໄປຫາຈຸດຕັ້ງຄ້າຍສະໜາມກິລາແຫ່ງຊາດຫຼັກ 16. ສຳລັບກິດຈະກຳແລກປ່ຽນປະກອບມີ ກິດຈະກຳຊອກຫາເພື່ອນແທ້, ຟ້ອນລວມໝູ່, ຮ້ອງເພງດ່ຽວ, ຮ້ອງລວມໝູ່, ກິລາ ແລະ ທັດສະນະສຶກສາ, ອະນຸສອນສະຖານປະທານໄກສອນ ພົມວິຫານ, ອະນຸສອນສະຖານປະທານສຸພານຸວົງ, ທາດຫຼວງ, ປະຕູໄຊ, ເຂດເສດຖະກິດພິເສດໄຊເສດຖາ ແລະ ສະຖານທີ່ອື່ນໆ. ຈາກນັ້ນ, ທ່ານ ອາດສະພັງທອງ ສີພັນດອນ ກໍໄດ້ມີຄຳເຫັນວ່າ ງານຕັ້ງຄ້າຍເຍົາວະຊົນໃນຄັ້ງນີ້ ເປັນການຫວນຄືນມູນເຊື້ອຄວາມຮັບຮູ້ຂອງອົງການຈັດຕັ້ງເຍົາວະຊົນທັນວາ ແມ່ນອົງການຈັດຕັ້ງໜຶ່ງຂອງພັກ, ເປັນອົງການຈັດຕັ້ງສູງສຸດຂອງເດັກນ້ອຍລາວບັນດາເຜົ່າແຫ່ງ ສປປ ລາວ, ເຊິ່ງມີໜ້າທີ່ເຕົ້າໂຮມຄວາມສາມັກຄີ, ເອົາຫຼານນ້ອຍເຍົາວະຊົນອະນຸຊົນ ນັບແຕ່ອາຍຸ 9 ປີ ຫາ 14 ປີ ໃນທົ່ວປະເທດ, ໂດຍມີຜູ້ເຂົ້າຮ່ວມທັງໝົດ 2,000 ກວ່າຄົນ. ງານຕັ້ງຄ້າຍຂອງພວກເຮົາ ແມ່ນເພື່ອຝຶກຝົນຫຼໍ່ຫຼອມສະມາຊິກເຍົາວະຊົນ ໃຫ້ກາຍເປັນກຳລັງທີ່ເຂັ້ມແຂງຂອງປະເທດຊາດ, ກາຍເປັນກຳລັງຜູ້ສືບທອດ, ເສີມຂະຫຍາຍມູນເຊື້ອອັນດີງາມຂອງບັນພະບຸລຸດ, ເພື່ອປະກອບສ່ວນສະຕິປັນຍາ, ເຫື່ອແຮງຂອງຕົນ ເຂົ້າໃນພາລະກິດປົກປັກຮັກສາ, ສ້າງສາພັດທະນາ ໃຫ້ກາຍເປັນລູກຮັກຫຼານແພງຂອງພໍ່ແມ່, ເປັນນັກຮຽນດີຂອງຄູອາຈານ, ເປັນຊາວໜຸ່ມທີ່ດີໃນອະນາຄົດ, ກາຍເປັນຜູ້ສືບທອດທີ່ດີຂອງພັກລັດ, ເປັນພົນລະເມືອງດີຂອງປະເທດຊາດ, ນຳພາປະເທດຊາດກ້າວຂຶ້ນສູ່ສັງຄົມນິຍົມ ຕາມອຸດົມການຂອງພັກທີ່ກຳນົດໄວ້. ພ້ອມນີ້ຍັງຈະໄດ້ແລກປ່ຽນບົດຮຽນເຊິ່ງກັນແລະກັນ ທາງດ້ານກິດຈະກຳຕ່າງໆ, ບໍ່ວ່າຈະເປັນກິດຈະກຳແລກປ່ຽນ ແລະ ກິດຈະກຳແຂ່ງຂັນ, ເພື່ອແນໃສ່ການສຶກສາອົບຮົມການເມືອງແນວຄິດ ໃຫ້ສະມາຊິກເຍົາວະຊົນ ໃຫ້ກາຍເປັນລູກທີ່ດີຂອງພໍ່ແມ່, ເປັນພົນລະເມືອງທີ່ດີຂອງຊາດ, ເປັນຜູ້ສືບທອດທີ່ດີຂອງພັກ, ເປັນຜູ້ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ເຂົ້າໃນການຈັດຕັ້ງປະຕິບັດມະຕິ 11 ກ້າວສູ່ມະຕິ 12 ຂອງພັກປະຊາຊົນປະຕິວັດລາວ, ກໍຄືມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງສູນກາງຊາວໜຸ່ມປະຊາຊົນປະຕິວັດລາວ ແລະ ແຜນພັດທະນາເສດຖະກິດຄັ້ງທີ 11 ຂອງນະຄອນຫຼວງວຽງຈັນ ໃຫ້ປາກົດຜົນເປັນຈິງ. ນອກນີ້ຍັງໄດ້ຮັບຟັງການໂອ້ລົມຈາກການນຳນະຄອນຫຼວງວຽງຈັນ, ການນຳຈາກສູນກາງຊາວໜຸ່ມປະຊາຊົນປະຕິວັດລາວ, ການນຳຈາກກະຊວງສຶກສາທິການ ແລະ ກິລາ. ພ້ອມນີ້ຍັງຈະໄດ້ພົບປະ ແລະ ຮັບຟັງການໂອ້ລົມຈາກທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ປະທານປະເທດຕື່ມອີກ. ກຳກິລາແຫ່ງຊາດຄັ້ງທີ 12 ຫຼື ນະຄອນຫຼວງວຽງຈັນເກມ ໄດ້ຈັດຂຶ້ນວັນທີ 10 ພະຈິກ 2025 ທີ່ສະໜາມກິລາແຫ່ງຊາດຫຼັກ 16 ໂດຍມີທ່ານ ສິລິລາດ ທົງສິນທອງເພັງ ຮອງເຈົ້າຄອງນະຄອນຫຼວງວຽງຈັນ, ຄະນະຮັບຜິດຊອບລະດັບຊາດງານມະຫະກຳກິລາແຫ່ງຊາດຄັ້ງທີ 12, ທ່ານ ສົມພູ ພົງສາ ຄະນະກຳມະການໂອລິມປິກແຫ່ງຊາດ, ຄະນະຮັບຜິດຊອບ, ຄູຝຶກ, ອະນຸກຳມະການແຕ່ລະພາກສ່ວນ, ພ້ອມດ້ວຍກ້ອນກຳລັງຕ່າງໆ ແລະ ສື່ມວນຊົນເຂົ້າຮ່ວມ. ການທົດລອງຝຶກຊ້ອມສະແດງໃຫຍ່ໃນສວນສະໜາມຄັ້ງນີ້ ປະກອບມີຫຼາຍລາຍການຄື ການສະແດງສິລະປະວັດທະນະທຳ, ໄດ້ຝຶກຊ້ອມໃສ່ໄຟແສງສີສຽງ, ຈັດຕັ້ງປະຕິບັດຄືມື້ສະແດງຕົວຈິງ ທີ່ໄດ້ນຳເອົາແຕ່ລະກ້ອນການສະແດງມາສະແດງຮ່ວມກັນ ຢູ່ສະໜາມກິລາແຫ່ງຊາດຫຼັກ 16 ໂດຍມີນັກສະແດງ 2,500 ຄົນ, ປະກອບມີສີ່ລາຍການສະແດງຄື ຍິນດີຕ້ອນຮັບສູ່ວຽງຈັນເກມ, ມີນັກສະແດງ 500 ຄົນ ມາຈາກສາມພາກສ່ວນຄື ກອງສິລະປາກອນແຫ່ງຊາດ, ກອງລະຄອນແຫ່ງຊາດ, ໂຮງຮຽນ ມສ ພົນທັນ, ເຊິ່ງຊ່ວງເຮືອມີນັກສະແດງ 400 ຄົນ ມາຈາກສອງພາກສ່ວນຄື ກອງສິລະປາກອນ ປກສ ແລະ ໂຮງຮຽນ ມ.ປາຍ ໂນນສະຫວ່າງ. ກິລາພາໃຫ້ຮ່າງກາຍເຂັ້ມແຂງ ມີນັກສະແດງ 400 ຄົນ ມາຈາກສາມພາກສ່ວນຄື ກອງກາຍະສິນແຫ່ງຊາດ, ວິທະຍາໄລສິລະປະແຫ່ງຊາດ, ມສ ໄຊເສດຖາ. ຟ້ອນລຳວົງລາວເຕັ້ນບາສະຫຼົບ ມີນັກສະແດງ 2,500 ຄົນ ມາຈາກ 13 ພາກສ່ວນຄື ກອງສິລະປາກອນແຫ່ງຊາດ, ກອງລະຄອນແຫ່ງຊາດ, ກອງກາຍະສິນແຫ່ງຊາດ, ກອງສິລະປາກອນ ປກສ, ກອງສິລະປາກອນກອງທັບ, ວິທະຍາໄລສິລະປະແຫ່ງຊາດ, ມສ ພົນທັນ, ມ.ປາຍ ໂນນສະຫວ່າງ, ມສ ເພຍວັດ, ມສ ລາວຫວຽດນາມ, ມສ ຕານມີໄຊ, ມສ ສີວິໄລ ແລະ ມສ ໄຊເສດຖາ. ສຳລັບການທົດລອງຝຶກຊ້ອມສະແດງໃຫຍ່ຄັ້ງນີ້ ແມ່ນເປັນຄັ້ງທີສອງ ແລະ ຈະມີການສະແດງໃຫຍ່ອີກຄັ້ງໃນວັນທີ 13 ພະຈິກ 2025. ໃນທ້າຍອາທິດຜ່ານມານີ້, ທ່ານນາງ ພຸດທາ ບຸນທິລາດ ປະທານແນວລາວສ້າງຊາດເມືອງ ແລະ ທ່ານ ອຸດົມໄຊ ລັດຕະນະເຮືອງສີ ຮອງປະທານຄະນະກຳມະການປົກຄອງເມືອງ ໄດ້ເຄື່ອນໄຫວມອບເຄື່ອງຊ່ວຍເຫຼືອໃຫ້ຄອບຄົວທຸກຍາກຂາດເຂີນ ແລະ ຄອບຄົວທີ່ຖືກໄຟໄໝ້ເຮືອນ ຢູ່ບ້ານປ່າກ້ວຍທົ່ງ, ບ້ານປ່າກ້ວຍດົງ ແລະ ບ້ານຜາໂຄ້ງ ເມືອງໄຊບົວທອງ ແຂວງຄຳມ່ວນ ໂດຍມີອຳນາດການປົກຄອງເຂົ້າຮ່ວມ. ເຄື່ອງທີ່ນຳມາມອບໃນຄັ້ງນີ້ປະກອບມີ ເຂົ້າສານໜຽວຈຳນວນ 590 ກິໂລ, ໝີ່ໄວໆ, ປາກະປ໋ອງ ແລະ ເຄື່ອງນຸ່ງຫົ່ມຈຳນວນໜຶ່ງ. ໃນນັ້ນ ມອບໃຫ້ຄອບຄົວທີ່ຖືກໄຟໄໝ້ເຮືອນ ຢູ່ບ້ານປ່າກ້ວຍທົ່ງ ຈຳນວນໜຶ່ງຄອບຄົວ ປະກອບມີເຂົ້າສານໜຽວ 50 ກິໂລ, ໝີ່ໄວໆ, ປາກະປ໋ອງ ແລະ ເຄື່ອງນຸ່ງຫົ່ມຈຳນວນສອງເປົາ, ມອບໃຫ້ຄອບຄົວທຸກຍາກຂາດເຂີນ ບ້ານປ່າກ້ວຍດົງ ຈຳນວນແປດຄອບຄົວ ປະກອບມີເຂົ້າສານໜຽວ 240 ກິໂລ, ໝີ່ໄວໆ, ປາກະປ໋ອງ, ມອບໃຫ້ຄອບຄົວທຸກຍາກຂາດເຂີນ ບ້ານຜາໂຄ້ງ ຈຳນວນ 10 ຄອບຄົວ ປະກອບມີເຂົ້າສານໜຽວ 300 ກິໂລ, ໝີ່ໄວໆ ແລະ ປາກະປ໋ອງ. ເຄື່ອງດັ່ງກ່າວແມ່ນໄດ້ຮັບຈາກພະແນກແຮງງານ ແລະ ສະຫວັດດີການສັງຄົມແຂວງຄຳມ່ວນ ເພື່ອບັນເທົາຄວາມທຸກຍາກຂາດເຂີນຂອງພໍ່ແມ່ປະຊາຊົນຢູ່ພາຍໃນເມືອງໄຊບົວທອງ. ທ່ານຜູ້ຊົມທີ່ເຄົາລົບ ແລະ ປິດທ້າຍການລາຍງານຂ່າວຄ່ຳຮອບວັນຂອງພວກເຮົາ ຈະພາທ່ານຜູ້ຊົມມາຕິດຕາມວຽກງານທາງເມືອງປາກກະດິງ ແຂວງບໍລິຄຳໄຊ ຈັດພິທີປະກາດຮັບຮອງເອົາສອງບ້ານຄື ບ້ານດອນໄຊ ແລະ ບ້ານປາກກະດິງໃຕ້ ເປັນຄອບຄົວປອດຢາເສບຕິດ. ພິທີດັ່ງກ່າວໄດ້ຈັດຂຶ້ນທີ່ຫ້ອງການບ້ານປາກກະດິງໃຕ້ ເມືອງປາກກະດິງ ໂດຍການເປັນປະທານຂອງທ່ານ ບຸນຄົບ ຈັນທະວົງ ເລຂາຄະນະບໍລິຫານງານພັກເມືອງປາກກະດິງ, ປະທານປ້ອງກັນຊາດປ້ອງກັນຄວາມສະຫງົບຂັ້ນເມືອງ, ພັນໂທ ຄຳໝັ້ນ ໄຊທະວີສຸກ ຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງ, ໂດຍມີຄະນະຮັບຜິດຊອບການສ້າງຄອບຄົວ ແລະ ບ້ານປອດຢາເສບຕິດ, ພ້ອມດ້ວຍຄະນະບ້ານທີ່ກ່ຽວຂ້ອງ ແລະ ຕາງໜ້າຄອບຄົວ ແລະ ບຸກຄົນປອດຢາເສບຕິດເຂົ້າຮ່ວມ. ໃນພິທີໄດ້ຜ່ານບົດລາຍງານການປະເມີນບ້ານປອດຢາເສບຕິດສະບັບເລກທີ 1398/ປກສ ໃຫ້ຮູ້ວ່າໃນທົ່ວເມືອງປາກກະດິງມີ 47 ບ້ານ, 10,519 ຄອບຄົວ, ມີ 64,418 ຄົນ, ຍິງ 32,104 ຄົນ. ປະຊາຊົນສ່ວນຫຼາຍແມ່ນປະກອບອາຊີບເຮັດນາ, ເຮັດສວນ ແລະ ຄ້າຂາຍຈຳນວນໜຶ່ງ. ແຕ່ກໍຍັງມີປະຊາຊົນຈຳນວນໜ້ອຍໜຶ່ງ ຍັງມີແນວຄິດບໍ່ດີພົວພັນກັບຢາເສບຕິດ ເຊັ່ນ ເສບຂາຍ ແລະ ມົ້ວສຸມສິ່ງເສບຕິດ, ເຊິ່ງໄດ້ສ້າງຄວາມຫຍຸ້ງຍາກສັບສົນໃຫ້ສັງຄົມ. ແຕ່ຈຳນວນຄົນເຫຼົ່ານັ້ນກໍໄດ້ຮັບການແກ້ໄຂຈຳນວນຫຼາຍຈາກເຈົ້າໜ້າທີ່, ເປັນຕົ້ນແມ່ນຖືກຈັບດຳເນີນຄະດີ ແລະ ສົ່ງເຂົ້າສູນບຳບັດ ເພື່ອແກ້ໄຂໃຫ້ໄດ້ຕາມມາດຖານໃນການສ້າງຄອບຄົວ ແລະ ບ້ານປອດຢາເສບຕິດຕາມວາລະແຫ່ງຊາດ. ໂຍທາທິການ ແລະ ຂົນສົ່ງ ຮ່ວມກັບອົງການປົກຄອງນະຄອນຫຼວງວຽງຈັນ ເປັນຜູ້ຈັດຕັ້ງປະຕິບັດພາຍໃຕ້ເງິນກູ້ຈາກທະນາຄານພັດທະນາອາຊີ ADB ແລະ ຄູ່ຮ່ວມພັດທະນາທີ່ຈັດຕັ້ງປະຕິບັດຢູ່ນະຄອນຫຼວງ. ມາຮອດປັດຈຸບັນ, ການກໍ່ສ້າງໂຄງການດັ່ງກ່າວ, ໂດຍສະເພາະເສັ້ນທາງແລ່ນລົດ, ສະຖານີຈອດລົດຮັບສົ່ງຜູ້ໂດຍສານ ແມ່ນໃກ້ຈະສຳເລັດແລ້ວ. ດັ່ງນັ້ນ, ອົງການປົກຄອງນະຄອນຫຼວງວຽງຈັນ ຮ່ວມກັບກະຊວງໂຍທາທິການ ແລະ ຂົນສົ່ງ ແລະ ຜູ້ປະຕິບັດໂຄງການ ຈຶ່ງເຫັນດີໃຫ້ຈັດຕັ້ງການທົດລອງແລ່ນລົດເມດ່ວນ BRT ໃນໄລຍະ 2 ເດືອນ, ເລີ່ມແຕ່ວັນທີ 8 ພະຈິກນີ້ ເພື່ອບໍລິການຜູ້ໂດຍສານໂດຍບໍ່ເກັບຄ່າໂດຍສານຕະຫຼອດໄລຍະການແລ່ນທົດລອງ. ພ້ອມກັນນັ້ນ, ກໍຈະເພີ່ມທາງເລືອກໃນການເດີນທາງຫຼາຍຂຶ້ນ ແລະ ຈະສາມາດເຊື່ອມຕໍ່ກັບຫຼາຍຮູບແບບໃນການເດີນທາງໃນອະນາຄົດໄດ້. ການທົດລອງແລ່ນລົດເມດ່ວນ BRT ແມ່ນຈະທົດລອງແລ່ນເຂົ້າອອກຕົວເມືອງທັງໝົດແປດສະຖານີຄື ແຕ່ວິວມໍ, ໂຮງຮຽນ SOS ຫາສູນ ICTC ຫາໂພນພະເນົາ, ໂພນເຄັງ ຫາສຸພານຸວົງ, ໂພນສະອາດ ປະຕູໄຊ, ດ້ານໜ້າກະຊວງໂຍທາທິການ ແລະ ຂົນສົ່ງ, ແລ່ນເຂົ້າມາ ແລະ ກໍແລ່ນກັບອອກໄປ. ເລີ່ມແຕ່ເວລາ 7 ໂມງ 00 ຕອນເຊົ້າ ຫາ 19 ໂມງ 00 ວັນຈັນຮອດວັນສຸກ ຕາມຕາຕະລາງເວລາທີ່ໄດ້ກຳນົດໄວ້ສະເພາະ. ໃນຊົ່ວໂມງລົດເມດ່ວນ BRT ແລ່ນໃຫ້ບໍລິການ ແມ່ນຫ້າມເດັດຂາດບໍ່ໃຫ້ຜູ້ຂັບຂີ່ລົດທຸກຊະນິດ ຂັບຂີ່ລົດຂອງຕົນເຂົ້າໃນເສັ້ນທາງ ຫຼື ເລນສະເພາະຂອງລົດເມດ່ວນ ແລະ ຫ້າມຈອດລົດຂອງຕົນຢູ່ເລນແລ່ນລົດປົກກະຕິ ຕາມແຄມເສັ້ນທາງທີ່ລົດເມດ່ວນ BRT ໄປຜ່ານ. ຜູ້ໃດລະເມີດຈະຖືກປັບໃໝ ແລະ ຈະຖືກວິຈານຈາກສັງຄົມ ແລະ ສື່ມວນຊົນຢ່າງໜັກໜ່ວງ. ວິທີການນຳໃຊ້ ຫຼື ຂຶ້ນຂີ່ລົດເມດ່ວນ BRT ໃນໄລຍະທົດລອງ ແມ່ນມີຄຳແນະນຳ ແລະ ຂໍ້ຫ້າມສະເພາະຈາກພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນແລ້ວ.